ສະບາຍດີ ສະບາຍດີ ພີ່ນ້ອງປ້ອງປາຍ. ພາຊົມຮົ້ວຊົມສວນຍາມມື້ແລງເດີພີ່ນ້ອງເດີ. ຝົນກໍຄືຊິເບິດຄັກແນ່ແລ້ວບາດນີ້ ຕົກມາເຮມາຮາຍໄປ. ກຽມນານລົງປູກໃໝ່ພີ່ນ້ອງນີ້ ຄືຊິເບິດຟ້າເບິດຝົນຄັກແນ່ແລ້ວ. ຕົກຢູ່ຫາກບໍ່ແຮງເນາະ ຕົກຢູ່ຫາກບໍ່ແຮງ ຄືຊິເບິດຝົນເບິດຟ້າແຫຼະພີ່ນ້ອງເອີຍ. ກຽມນານຊິລົງປູກໃໝ່ນີ້ ປູກສະຫຼັດລ້ວນໆເລີຍບາດນີ້. ແປງນານ ແປງນານໄວ້ ແລ້ວກໍບົງແລ້ວບາດນີ້ກໍໄດ້ ນານຜັກນີ້ ປູກ ກຽມປູກ ເອົາແຕ່ຫົວປີຫົວເດືອນເລີຍ ນ້ອງເອີຍ. ນີ້ ວ້າວ ກົກໝາກຫຸ່ງຂ້ອຍຄືຫັກບາດນີ້ ນີ້ ກອງອາຍະເລີຍ ມັນນະ ກົກໝາກຫຸ່ງຫັກ ມັນໜັກໝາກມັນ ໜັກໝາກມາເລີຍນີ້ ຫັກເລີຍ ຄັກເລີຍ ຫຼາຍໝາກເລີຍ. ປ້າ ມີແຕ່ໝາກງາມໆ ເຮັດໄດ້ກິນເບິດບາດນີ້. ໝາກຫຸ່ງຫັກ ມັນດົກໂພດ ນີ້ ເອົາລົງນີ້. ມື້ນີ້ກໍຕົກຄືກັນ ຝົນແຮງເຕີບ ແຕ່ວ່າມັນບໍ່ເຫິງເນາະ ນີ້ໜ້ານະ. ຕິດດິນແຕ່ແປດເລີຍ ຜັກກໍໄດ້ ລົງຜັກໃໝ່ພີ່ນ້ອງເອີຍ ບໍ່ງາມປານໃດ. ຝົນຫັ້ນນະ ຕົກທຸກວັນນະ ຈັກແຮງຈັກຄ່ອຍ ຕົກທຸກວັນ. ຈັກເຫິງປານໃດເພິ່ນຊິເຊົາ ພໍເຊົາແລ້ວ ມັນດີພຸ້ນແຫຼະ ຝົນດີ. ປີນີ້ເຂົ້ານ້ຳຊຳປາກໍບໍ່ໄດ້ເນາະ ຝົນດີກໍບໍ່ດີເດີ. ໝາກພ້າວຫຼົ່ນນີ້ ນີ້ ສອງ ສີ່ ຫ້າ ຫົກ ໄດ້ຫົກນານ ບົງໃໝ່. ນີ້ຫວ່ານເບ້ຍມັນເນາະ ເບ້ຍສະຫຼັດນີ້ ນີ້ ຕົວໜ້າເບ້ຍຫວ່ານມື້ກ່ອນເນາະ ຕົວໜ້າ ກໍໄດ້ບົງ ໄດ້ບົງຕົວນີ້ແຫຼະ ນີ້ເດ້ເນາະ. ສວນອັນເກົ່າແຫຼະພີ່ນ້ອງ ກໍສຸດແສງຫູແສງຕາແຫຼະ ປູກພໍໄດ້ໃຫ້ລູກໃຫ້ຫຼານຫົດ ພໍບໍ່ໃຫ້ເຂົາອັນຫຼິ້ນລ້າໆ ຕື່ນມາຄ່ຳມາພໍໄດ້ຫົດຜັກຫົດຫຍ້າ. ນີ້ເບ້ຍສະຫຼັດນີ້ ສ່ຳນີ້ພໍດີບົງເລີຍ ຫຼົກໄປບົງເລີຍ ສ່ຳນີ້ນີ້ ສ່ຳນີ້ ນີ້ ອັນນີ້ເອີ້ນວ່າເບ້ຍສະຫຼັດເດີພີ່ນ້ອງ. ບົງກໍບໍ່ໄດ້ຍາກ ຖອນເອົາ ຖອນເອົາ ຫຼົກເອົາ ຫຼົກເອົາ ແລ້ວກໍໄປບົງໃສ່ນານມັນເລີຍນີ້ ນີ້ ຄືເຄີຍບົງແຕ່ເກົ່າຜ່ານມາຫັ້ນແຫຼະ ກໍບໍ່ໄດ້ຍາກເນາະ. ນີ້ ອັນນີ້ຜັກເສີມ ຜັກເສີມ ສະລະແໜ່ ອັນ ປ້ອນຕະຫຼາດ ຂາຍດີ ຂາຍດີຍາມຝົນນີ້ພີ່ນ້ອງເອີຍ ຂາຍດີຂະໜາດເລີຍ. ນີ້ເສຍຫຍ້າອອກແລ້ວເພິ່ນກໍຂຶ້ນມາໃໝ່. ນີ້ຜັກງາມເລີຍ ຊີວິດບ້ານນອກບ້ານນາ ຫາຢູ່ຫາກິນ ປູກຜັກປູກຫຍ້າຂາຍ ເຫຼືອກິນກໍຂາຍເນາະ. ຂອບໃຈເດີພີ່ນ້ອງທີ່ເຂົ້າຊົມ ຂອບໃຈຫຼາຍໆເດີ. ອັນນີ້ຫຍ້າ ອັນນີ້ຍັງບໍ່ໄດ້ເສຍຫຍ້າ ໄດ້ປູກໃສ່ເນາະ ໄດ້ນ້ຳມາ ຝົນຕົກໃສ່ກໍລ້າງຂີ້ດິນຜັກອອກ ນ້ຳສ້າງ ນ້ຳສ້າງສົດໆງາມໆເລີຍ ນ້ຳ ໄດ້ໃສ່ນີ້ ໄດ້ຫົດເລີຍ ຈຸ່ມໄດ້ໃສ່ກໍຫົດເລີຍ. ເລີ່ມລົງມືແລ້ວ ເລີ່ມລົງມືແລ້ວ. ຕົກກະຢ່າມັນ ຕົກແຕ່ບໍ່ແຮງ ແຮງກະຢ່າມັນເນາະ ແຮງມັນກະບໍ່ເຫິງ ຄາວດຽວໜຶ່ງມັນກະເຊົາຫັ້ນນະ ຕົກມັນບໍ່ພໍນາທີ ພໍ 5 ນາທີ. ນີ້ໝາກເຜັດ ຊີວິດເນາະ ເຄີຍເຮັດແລ້ວກະບໍ່ເຮັດກະບໍ່ໄດ້ ເຮັດເນາະ. ໝູອັນນີ້ນະ ໃຫຍ່ໄວໆ ໝູນີ້ກະໄດ້ ສີ່ຕົວ ໝູສີ່ຕົວ ດຳປອດເລີຍ ໃຫຍ່ໄວໆນີ້ ນີ້ ມີແຕ່ໂຕງາມໆ ອ້ວນໆ ພີໆ ເລີຍ ນ້ອງເອີຍ. ໝູສາມຕົວ ລ້ຽງພໍໄດ້ກິນອັນຜັກ ເສດຜັກ. ໄກ່ ອັນນີ້ກໍ ໄກ່ຄືເຫັນຕົວດຽວບັດນີ້ເນາະ ໄກ່ເນາະ ບໍ່ແມ່ນມໍລະແນມັນດອກ ໄກ່ນີ້ ໄກ່ ຄອກໄກ່ ໂອ້ ຄັກ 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 ຄອກໄກ່ນີ້ກໍໄດ້. ໄຖກົບນີ້ກະ ໄຖ ຖກົບໃຫ້ຫຍ້າຕາຍ ແລ້ວກໍໄຖປີ້ນອີກເທື່ອໜຶ່ງເນາະ ແລ້ວກໍມາແປງໜານ ແປງໜານໄວ້ນັ້ນແຫຼະ. ເອີຍ ພາຊົມສວນເດີພີ່ນ້ອງເອີຍ ເສຍດາຍກົກໝາກຫຸ່ງເດ້ ກົກໝາກຫຸ່ງຫັກນະ. ນີ້ສວນອັນເກົ່າອັນເດີມ ອັນເດີມ ອັນເດີມ. ນີ້ ກົກໝາກຫຸ່ງນ້ອຍໆ ໄດ້ຄ້ຳໄວ້ ຂຶ້ນມານີ້ ຂຶ້ນມານີ້. ນີ້ ດົກແທ້ດົກວ່າ ຊິຫັກອີກແລ້ວ ອັນນີ້ກໍໄດ້ ໝາກໃຫຍ່ເຫຼືອຕົ້ນເລີຍ ເຄິ່ງເລີຍ. ທີ່ເຮືອນຍາຍແສງ. ບາຍບາຍ ບາຍບາຍເດີ ເລີບໆ.